ຈັກຊັກຜ້າຮາວາລຸ້ນ LG. ມື້ນີ້ເຮົາຊິພາມາເບິ່ງຈັກຊັກຜ້າທີ່ເຮົາມີເຄື່ອງມາໃໝ່ຕອນນີ້ເນາະ. ຕອນນີ້ຈະເປັນຈັກຊັກຜ້າຮາວາ LG ສູນຈີນເດີ ໂຕນີ້. ມາເບິ່ງໃກ້ໆເລີຍ ມາເບິ່ງໂຕທຳອິດກ່ອນ. ໂຕນີ້ຈະເປັນຂະໜາດ 18 ກິໂລເນາະ. ສັງເກດກ່ອນວ່າ 18 ກິໂລ ເຮົາຈະມີ 18 ກິໂລ 14 ກິໂລ ກັບ 21 ກິໂລເດີ. ສັງເກດວ່າ ເອົ້າ ເປັນຫຍັງໂຕນີ້ມັນຄືນ້ອຍກ່ອນ? ມັນບໍ່ໄດ້ນ້ອຍກ່ອນເນາະ. ໂຕນີ້ມັນຊິກວ້າງກ່ອນ ຂະໜາດກວ້າງກ່ອນ ແຕ່ວ່າເຕ້ຍຊື່. ໂຕນີ້ຈ່ອຍສູງ. ມາເບິ່ງໂຕ 18 ກິໂລກ່ອນ. ໂຕນີ້ຈະເປັນພາຍໃນ 18 ກິໂລເນາະ. ນີ້ ຊັກຜ້າໄດ້ຫຼາຍເລີຍໂຕນີ້ ມີຖັງປັ່ນໃຫ້ພ້ອມ ຄົບ. ມາ ໂຕຕໍ່ໄປ ໂຕນີ້ເປັນຂະໜາດ 14 ກິໂລເດີ. ໂຕນີ້ກະຊັກເຄື່ອງໄດ້ຫຼາຍຄືກັນໂຕນີ້ເນາະ. ມາເບິ່ງໃກ້ໆ ມັນຈະມີຖັງຊັກ ຖັງປັ່ນເຄື່ອງໃຫ້ພ້ອມຄົບເລີຍ. ແລ້ວກະໂຕໃຫຍ່ທີ່ສຸດຂະໜາດ 21 ກິໂລ. ໂຕນີ້ຈະເປັນຝາເປີດຂຶ້ນເດີ ທາງໃນກໍຈະກວ້າງຂຶ້ນຫຼາຍກ່ອນໂຕສອງໂຕເມື່ອກີ້ເລີຍ. ກໍຈະມີຖັງປັ່ນມາໃຫ້ພ້ອມ ຄົບຈົບໃນເຄື່ອງດຽວເລີຍ. ສຳລັບລາຄາປ່ອຍອອກໂຄດຖືກ. ເອົາໂຕ 14 ກິໂລກ່ອນ. 14 ກິໂລເຮົາປ່ອຍອອກໃນລາຄາ 3 ລ້ານກີບເທົ່ານັ້ນເດີ ຟັງບໍ່ຜິດ 3 ລ້ານກີບ. ແລ້ວກະໂຕ 18 ກິໂລ ໂຕ 18 ກິໂລແມ່ນເຮົາປ່ອຍຢູ່ 3,870,000 ກີບເດີ. ແລ້ວກະໂຕໃຫຍ່ທີ່ສຸດຂອງພວກເຮົາ 21 ກິໂລ ໂຕນີ້ຂະໜາດໃຫຍ່ທີ່ສຸດ ໂຕນີ້ແມ່ນລາຄາ 4 ລ້ານກີບເດີ. ສຳລັບເຄື່ອງສາມໂຕນີ້ແມ່ນສູນຈີນເນາະ ເຮົາກໍປ່ອຍອອກໃນລາຄາຖືກໆເນາະ. ສຳລັບລູກຄ້າຜູ້ໃດທີ່ສົນໃຈກະສາມາດທັກຫາແອດມິນໄດ້ ຫຼືວ່າເຂົ້າມາສອບຖາມທີ່ໜ້າຮ້ານໄດ້ເດີເຈົ້າ. ບາຍບາຍ.